ດຽວເຮົາຈະມາເທຣດສືບຕໍ່ເນາະ ໃນງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ ເຊິ່ງວ່າ EP ນີ້ເປັນ EP ທີ 23 ເນາະ. EP ທີ່ແລ້ວເນາະ ກໍຄືແຕ່ມື້ວານພຸ້ນແຫຼະ ເຮົາເທຣດຮອບດຽວເນາະທຸກຄົນເນາະ ກໍໄດ້ກຳໄລມາຢູ່ທີ່ 4.35 ຫຼຽນ ເຊິ່ງວ່າມາໃນ EP ນີ້ ກໍຄື EP ທີ່ຈະໄດ້ຕາມເປົ້າຂອງເຮົານັ້ນເອງເດີ ກໍຄືຂໍພຽງແຕ່ຊະນະໜຶ່ງອໍເດີເນາະ. ກໍຄືໃນການເທຣດນະ ແນ່ນອນຢູ່ແລ້ວ ເຂົ້າມາຊະນະຮອບໜຶ່ງ ແລ້ວມັນຊະນະອໍເດີດຽວ ແລ້ວເຮົາຢຸດເນາະ. ກໍຄືບໍ່ວ່າຈະໄດ້ເທົ່າໃດກໍຢ່າ ຊະນະໜຶ່ງອໍເດີ ແລ້ວມັນຢຸດເນາະ. ເຖິງວ່າຈະໄດ້ອໍເດີແລກ 1 ຫຼຽນ ຫຼືວ່າອໍເດີຄູນເງິນກໍແລ້ວແຕ່ເດີທຸກຄົນເດີ. ເຊິ່ງວ່າໃນການເທຣດເນາະ ສຳລັບງົບ 100 ຫຼຽນນີ້ ຊູຊີແບ່ງມາຄູນເງິນເນາະ ແກ້ໄມ້ ຫຼືແກ້ມືຫັກລ້າງໄດ້ ມີໂອກາດຄູນເງິນຢູ່ທີ່ຫົກໄມ້. ເຊິ່ງວ່າຮູບແບບການເດີນເງິນ ຊູຊີກໍໄດ້ແນະນຳໄປຢູ່ແລ້ວເນາະ. ດຽວເຮົາຈະມາເລີ່ມເທຣດກັນເນາະ. ເວລາທີ່ເຮົາເຂົ້າມາປຸບນີ້ ປັບເງິນເປັນ 1 ຫຼຽນເດີ ເພື່ອວ່າໃຫ້ມີໂອກາດຄູນເງິນຫຼາຍຂຶ້ນເນາະ. ອໍເດີແລກຕໍ່ໄປ 1 ຫຼຽນ ບໍ່ວ່າຈະມີ 100 ຫຼຽນ 1000 ຫຼຽນ 10,000 ຫຼຽນກໍຢ່າເນາະ ຖ້າຢາກຄູນເງິນໄດ້ຫຼາຍໄມ້ວ່ານັ້ນຊະ. ກໍດັ່ງທີ່ຊູຊີເວົ້າຫຼາຍຄລິບເນາະ ການເທຣດນະ ຖ້າຫາກວ່າເຮົາມີໂອກາດຫຼາຍເທົ່າໃດໃນການແກ້ມື ແຮ່ງດີເທົ່ານັ້ນ ໄດ້ປຽບເທົ່ານັ້ນເນາະ. ເພາະວ່າໃນການເທຣດເຮົາບໍ່ກາຣັນຕີໄດ້ເດ້ວ່າເຮົາຊິຊະນະທຸກອໍເດີນະທຸກຄົນເນາະ. ເຮົາເລີຍອາໄສແບບວ່າການຄູນເງິນເອົາເນາະ. ກໍຄືຍົກຕົວຢ່າງວ່າຕອນນີ້ຊູຊີມີງົບ 100 ຫຼຽນ ມີໂອກາດຫົກໄມ້ ຖ້າວ່າຊູຊີພາດໝົດທຸກໄມ້ເນາະ ຫ້າໄມ້ຕິດຕໍ່ດຽວ ແລ້ວຊູຊີໄປວິນໄມ້ທີຫົກນີ້ ຖາມວ່າຊູຊີຈະມີກຳໄລບໍ່? ແນ່ນອນເນາະ ຈະມີກຳໄລ. ໃນການຄູນເງິນນີ້ ເອີ້ນວ່າເຮົາຈະມາຄິດໄລ່ເນາະ ມາຄູນສອງ ທຸກຄົນ ຄູນສອງແລ້ວບວກເພີ່ມກຳໄລອີກ ແນ່ນອນຢູ່ແລ້ວເນາະ ມັນຕ້ອງໄດ້ກຳໄລ. ຖ້າຫາກວ່າຊູຊີອອກເງິນແບບສະເໝີເນາະ ຊູຊີອອກໄມ້ລະ 20 ຫຼຽນ ສົມມຸດວ່າມີໂອກາດຫ້າໄມ້ ຊູຊີພາດຫ້າໄມ້ປຸບນີ້ ຫຼືວ່າພາດສີ່ໄມ້ປຸບນີ້ ໄປວິນໄມ້ທີຫ້າ ແນ່ນອນບໍ່ມີກຳໄລເນາະ. ຊະນະມາມັນກໍບໍ່ສາມາດທີ່ວ່າຈະຫັກລ້າງກອບກູ້ຕົວທີ່ເຮົາເສຍໄປໄດ້. ເຊິ່ງວ່າອັນນີ້ຈະອະທິບາຍຄ່າວໆຟັງເນາະ ໃນຂໍ້ດີຂອງການເທຣດແບບຄູນເງິນ. ຫຼັງຈາກທີ່ປັບເງິນແລ້ວ ເຮົາກໍຈະມາເລືອກສະກຸນຫຼຽນເນາະ ເຊິ່ງວ່າມັນຄ່ອນຂ້າງສະວິງ ເຮົາກໍບໍ່ຟ້າວເທຣດເດີ ຕ້ອງໄດ້ເລືອກມາຕົວອື່ນ. ຕົວນີ້ຈະເປັນ XRP ເນາະ. ດຽວຈະໄປເບິ່ງບິດຄອຍ ບິດຄອຍກໍຄ່ອນຂ້າງແບບເປັນແທ່ງທຽນຍາວສົມບູນເນາະ ໃນຊ່ວງນີ້ເນາະ. ແຕ່ເງື່ອນໄຂຂອງເຮົາກໍຄືມັນຕ້ອງລຽງດຽວສາມແທ່ງເນາະ ຕ້ອງລຽງເປັນສີດຽວນະ ສາມແທ່ງຂຶ້ນໄປເນາະ ຫຼືວ່າສີ່ແທ່ງຂຶ້ນໄປແຮ່ງດີເນາະ. ກໍຄືເປັນສີຂຽວກໍຕ້ອງສີຂຽວລຽງດຽວ ລັກສະນະແບບນີ້ເນາະ. ແຕ່ວ່າຊ່ວງນີ້ມັນມາເປັນສະຫຼັບ ເຮົາກໍບໍ່ຟ້າວເທຣດເທື່ອເນາະ. ເຮົາຈະໄປຊອກຊ່ວງທີ່ແບບມັນຕົງຕາມເງື່ອນໄຂຂອງເຮົາເດີທຸກຄົນເດີ. ເທັກນິກຕາມແທ່ງທຽນເນາະ ກໍຄືມັນຕ້ອງເປັນແທ່ງສີດຽວ ລຽງດຽວສາມແທ່ງ ຄືດັ່ງທີ່ຊູຊີເວົ້າແຫຼະ. ອັນນີ້ຈະໃຊ້ຄ່ອນຂ້າງໄດ້ຜົນເນາະ ຄ່ອນຂ້າງເວີກໃນການໃຊ້ເທັກນິກຕາມແທ່ງທຽນເດີ. ຕາມທີ່ສັງເກດມາເນາະ ກໍມີ XRP ເນາະ ທີ່ຄ່ອນຂ້າງໂອເຄໃນຊ່ວງນີ້ XRP ຄ່ອນຂ້າງໂອເຄເລີຍ. BNB ກໍຄ່ອນຂ້າງຖິ້ມໃສ່ເນາະ ແລ້ວກໍບໍ່ເປັນໄປຕາມເງື່ອນໄຂເຮົາໃນຊ່ວງນີ້ ເປັນຊ່ວງສະຫຼັບເນາະທຸກຄົນເນາະ. ດຽວຈະມາຫາຈຸດເຂົ້າອໍເດີກັນໃນຫຼຽນຂອງ XRP ເຊິ່ງວ່າແນ່ນອນເນາະ ໃນການເທຣດ ອໍເດີແລກສຳຄັນສະເໝີນະທຸກຄົນເດີ. ຊູຊີຈະມາສັງເກດເບິ່ງເນາະວ່າມັນຊິສາມາດເຂົ້າໄດ້ຫຼືບໍ່ໃນຊ່ວງນີ້. ຄັນເປັນແດງນີ້ແນ່ນອນຕາມຂາຍເລີຍເນາະ ເປັນຈຸດເຂົ້າອໍເດີເລີຍ. ຄັນວ່າເປັນແດງນີ້ ໂອເຄ ເປັນແທ່ງແດງກໍຕາມຂາຍນະທຸກຄົນເນາະ. ກໍປັບເງິນໄປເພື່ອສິ່ງທີ່ບໍ່ຄາດຄິດ ເປັນເລີຍຈະວ່າກໍຕາມຂາຍ ກໍຄືຊູຊີເລື່ອນມານີ້ເນາະ ເລື່ອນມາເບິ່ງນີ້ ມັນບໍ່ມີຖານແນວຕ້ານເນາະທຸກຄົນ ທີ່ວ່າຮອງຮັບໃນຊ່ວງນີ້ ກໍຄືຕົວນີ້ມັນໄປສ້າງ all time high ເນາະ ຫຼືວ່າເປັນແນວຕ້ານທີ່ສູງສຸດໃນຊ່ວງນີ້ນະທຸກຄົນເນາະ. ແນ່ນອນເວລາທີ່ມັນຂຶ້ນໄປສູງນະ ທຳມະຊາດຂອງກາຟ ຂຶ້ນໄປສູງເນາະ ມັນຈະພັກໂຕລົງມານະທຸກຄົນເນາະ ກໍຄືມາສ້າງແນວຮັບຕົວຍ່ອຍ ຫຼືວ່າມາພັກລາຄາສາກ່ອນເນາະ ວ່າເວລາທີ່ມັນຈະຂຶ້ນ ມັນຈະຂຶ້ນໄປຕໍ່ເນາະ ເພາະວ່າມັນອາດຈະເມື່ອຍນະທຸກຄົນເນາະ ມັນຈະເໝິດແຮງຂອງມັນ. ເອີ້ນວ່າອັນນີ້ເນາະ ທຳມະຊາດຂອງກາຟ ມັນກໍຈະຄ້າຍຄືຄົນນີ້ແຫຼະທຸກຄົນ. ເວລາເຮົາຍ່າງເນາະ ຍ່າງຂຶ້ນພູ ຂຶ້ນພູຢ່າງດຽວເຮົາກໍເມື່ອຍ ເຮົາກໍຕ້ອງໄດ້ພັກແມ່ນບໍ່ທຸກຄົນ? ແລ້ວເວລາລົງພູເດ ລົງພູຢ່າງດຽວເຮົາກໍເມື່ອຍຄືດຽວເນາະ ເຮົາກໍຕ້ອງໄດ້ພັກຄືດຽວ ພັກແລ້ວຈຶ່ງໄປຕໍ່ເນາະ. ບາງເທື່ອນີ້ເວລາສົມມຸດວ່າເຮົາຊິຂຶ້ນເຂົາເນາະທຸກຄົນເນາະ ຊິຂຶ້ນເຂົາ ຍ່າງໄປໄດ້ແຕ່ເຄິ່ງທາງທຸກຄົນເນາະ ຍ່າງໄປເຄິ່ງທາງ ແລ້ວເຮົາເມື່ອຍ ເຮົາກໍຕ້ອງໄດ້ພັກເດີທຸກຄົນເດີ. ເມື່ອຍແລ້ວເຮົາຕ້ອງໄດ້ພັກເນາະ. ອັນນີ້ຊິສາທິດ ຊິຍົກຕົວຢ່າງໃຫ້ເບິ່ງແນວຮັບແນວຕ້ານພ້ອມເນາະ. ສົມມຸດວ່າຊູຊີຊິຂຶ້ນພູເຂົາເນາະ ພູເຂົານີ້ເອີ້ນວ່າຢູ່ລາຄາຢູ່ທີ່ 2300 ເນາະທຸກຄົນເນາະ 2320 ກໍຄືສົມມຸດວ່າເນາະ ພູເຂົານະ ຢູ່ບ່ອນລາຄານີ້ນະທຸກຄົນເນາະ ຢູ່ທີ່ 2.32 ເນາະທຸກຄົນເນາະ. ອັນນີ້ນະ ຖ້າວ່າສົມມຸດວ່າຊູຊີຢູ່ທາງລຸ່ມນີ້ເນາະ ອັນນີ້ຈະເປັນພື້ນແຜ່ນເນາະ ຫຼືວ່າເປັນເຮືອນຂອງເຮົາເນາະ ເຮົາຍ່າງຂຶ້ນພູມາ ກ່ອນເຮົາຈະມາຮອດພີ້ນະ ເຮົາຕ້ອງມາພັກກ່ອນເນາະ ເມື່ອຍເດ້ ເຮົາຕ້ອງໄດ້ພັກເອົາແຮງກ່ອນ ພັກເອົາແຮງໄດ້ປຸບ ມັນຈະກັບຂຶ້ນໄປຕໍ່ເນາະ. ບາງເທື່ອນີ້ອາດຈະເປັນສະຖິຕິເມີເນາະທຸກຄົນເນາະ ບາງຄົນເນາະ ອາດຈະຂຶ້ນມາໄດ້ແບບຈຳປາຍພູເນາະ ສູງສຸດເລີຍ ລາຄາສູງສຸດໄປເລີຍ. ບາງຄົນອາດຈະຂຶ້ນມາຮອດສ່ຳນີ້ແລ້ວ ມັນເໝິດແຮງແລ້ວ ມັນກໍຈະລົງໄປກ່ອນເນາະທຸກຄົນເນາະ ລົງໄປພັກສາກ່ອນເນາະທຸກຄົນເນາະ. ອັນນີ້ກໍເອີ້ນວ່າຈະເປັນທຳມະຊາດຂອງກາຟຄືດຽວເນາະທຸກຄົນເນາະ ມັນກໍລັກສະນະຄ້າຍໆຄືຄົນເຮົາເນາະ ເຮົາສົມທຽບໃຫ້ມັນເຂົ້າໃຈງ່າຍໆເດີ. ເຊິ່ງວ່າເມື່ອກີ້ນີ້ເຮົາຊະນະມາເນາະ ເອີ້ນວ່າຫາຈຸດເຂົ້າອໍເດີໄດ້ພໍດີຕົງຕາມ ວິເຄາະເລີຍເນາະ ແລ້ວກໍຕົງຕາມເທັກນິກຂອງເຮົາເລີຍ ກໍຢຸດເລີຍເນາະ ເພາະວ່າຕອນນີ້ເຮົາໄດ້ກຳໄລຢູ່ທີ່ 5.3 ຫຼຽນ. ກໍວ່າຢຸດໃນຮອບນີ້ເນາະ ກໍຈະບໍ່ເທຣດຕໍ່ ມີແຕ່ຈະຈົ່ງຕົ້ນທຶນເນາະ ເພື່ອວ່າຊິເອົາໄປຕໍ່ຍອດໃນຮອບຕໍ່ໄປ. ກຳໄລເຮົາກໍເກັບໄວ້ ເກັບໄວ້ ເກັບໄວ້ເນາະ ຖອນຂຶ້ນໄປເດີທຸກຄົນ. ເວລາຈະເຮັດລັກສະນະແບບນີ້ໄປເນາະ ຈະພັກຊ່ວງເນາະ ຈະພັກຊ່ວງໄປ ບໍ່ວ່າຈະເປັນເວລາ 20 ນາທີ 30 ນາທີ ຂັ້ນຕ່ຳ 30 ນາທີ ຊົ່ວໂມງໜຶ່ງຂຶ້ນໄປເນາະ. ພັກຊ່ວງກໍຄືບໍ່ວ່າຈະໄປກິນເຂົ້າ ເບິ່ງໜັງ ຟັງເພງ ຫຼິ້ນເກມ ແລ້ວກໍວ່າໄດ້ໄປເນາະ ແລ້ວແຕ່ສູ່ເຈົ້າ ກໍຄືໄປໃຊ້ຊີວິດຄືຄົນທົ່ວໄປ. ເພາະວ່າໃນການທີ່ວ່າເຂົ້າມາເທຣດເຮົາ ແນ່ນອນເຮົາຕ້ອງການຄວາມເປັນອິດສະຫຼະພາບທາງດ້ານເວລາເນາະທຸກຄົນເນາະ ກໍຄືເຮົາສາມາດທີ່ວ່າຊິເທຣດໄດ້ຍາມໃດກໍໄດ້ເນາະ ເວລາທີ່ເຮົາເຂົ້າມາຕົງຕາມເງື່ອນໄຂ ຕົງຕາມເທັກນິກຂອງເຮົາ ເຮົາຖະໜັດເຮົາກໍເທຣດ. ຖ້າຫາກວ່າເຂົ້າມາແລ້ວມັນບໍ່ຕົງຕາມເງື່ອນໄຂ ບໍ່ຕົງຕາມເທັກນິກຂອງເຮົາ ເຮົາກໍສາມາດເລືອກທີ່ຈະບໍ່ເທຣດໄດ້ ເພື່ອວ່າຊິບໍ່ສ່ຽງເອົາເງິນເຮົາໄປເສຍເນາະທຸກຄົນເນາະ. ອັນນີ້ກໍຄືຈຸດດີຂອງມັນເດີທຸກຄົນເດີ. ອັນນີ້ຕ້ອງໄດ້ພິຈາລະນາເນາະ ໄດ້ສຶກສາເບິ່ງດີໆ ກ່ອນທີ່ຈະເຂົ້າມາລົງທຶນເດີ ເພາະວ່າການລົງທຶນນີ້ມັນມີຄວາມສ່ຽງສູງຢູ່ແລ້ວເນາະ. ເພາະວ່າການເທຣດ ແລະ ຍິ່ງວ່າເປັນການລົງທຶນກ່ຽວກັບການເທຣດນະທຸກຄົນ ເປີເຊັນເນາະ ທີ່ວ່າກຳໄລມັນເຮີນະ ຜົນຕອບແທນ 95% ຂອງຕົ້ນທຶນເນາະ ກຳໄລ ແຕ່ວ່າກຳໄລບໍ່ມີໂຕເລີຍແລ້ວເນາະທຸກຄົນເນາະ ໃນແງ່ການລົງທຶນທີ່ຈະໃຫ້ຜົນຕອບແທນສູງຂະໜາດນີ້ ແລ້ວຜົນຕອບແທນສູງ ຄວາມສ່ຽງມັນກໍສູງຄືດຽວເນາະ. ເຮັດແນວໃດກໍໄດ້ທີ່ວ່າຊິລົດຄວາມສ່ຽງໃຫ້ຕົວເອງ ເຮັດແນວໃດກໍໄດ້ທີ່ວ່າຊິເອົາຕົວເອງໄປຢູ່ໃນຈຸດທີ່ແບບມັນສ່ຽງບໍ່ຫຼາຍເກີນໄປ ທີ່ມັນສ່ຽງໜ້ອຍນະທຸກຄົນ ກໍເຮັດນະທຸກຄົນເນາະ. ອັນນີ້ເອີ້ນວ່າໄດ້ພະຍາຍາມເນາະທຸກຄົນເນາະ ໄດ້ພະຍາຍາມເຮັດໄປ. ເຊິ່ງ EP ນີ້ກໍຈະພັກສ່ຳນີ້ເນາະ ຈະບໍ່ໃຫ້ມັນຍືດມັນຍາວເກີນໄປ. ມາຕໍ່ EP ຕໍ່ໄປ ມາລຸ້ນນຳດຽວວ່າຈະເປັນແນວໃດ.